ນີ້ຈາກະຊິມາຣີວິວເຮັດແນວກິນສູ່ຄົນທີ່ມາເຮັດວຽກຢູ່ໃນນາເຮົາ. ມື້ນີ້ຄືເຮັດແນວກິນກິນຢູ່ໃນນາເດີທຸກຄົນ. ມື້ນີ້ຈາກະຄືຈະໄປເອົາໄກ່ມາຂົ້ວໂຕໜຶ່ງ ເຮັດແນວກິນໃຫ້ທຸກຄົນເບິ່ງ. ມີຫຼາຍໆຄົນຖາມວ່າເປັນຫຍັງຈອຍຄືບໍ່ເຫັນເຮັດແນວກິນແບບວ່າຂົ້ວໄກ່ຂົ້ວເປັດໃຫ້ກິນແດ່ ເພາະວ່າເຫັນລ້ຽງເປັດລ້ຽງໄກ່ ແຕ່ບໍ່ເຄີຍເຫັນກິນ. ກໍຄືຈະບອກວ່າສ່ວນຕົວຈອຍແທ້ ຈອຍບໍ່ຄ່ອຍມັກກິນຊີ້ນ. ກິນຊີ້ນນີ້ກໍຄືລ້ຽງເປັດລ້ຽງໄກ່ໄວ້ສະເພາະຍາມວຽກຫຼາຍໆຄົນແບບນີ້ແຫຼະ. ພໍມີຫຼາຍຄົນມາ ບໍ່ມີຫຍັງກິນ ເຮົາບໍ່ທັນໄປຫາແນວກິນ ເຮົາກໍສາມາດເອົາສັດລ້ຽງທີ່ເຮົາລ້ຽງ ຢ່າງເຊັ່ນເປັດໄກ່ນີ້ມາຂົ້ວກິນໄດ້ເລີຍແບບນີ້ນະ. ຢູ່ບ້ານຈອຍກໍຄືຈະປະມານນີ້ແຫຼະ. ແລ້ວເປັນຈັ່ງໃດກໍໄປເບິ່ງຄລິບຍາວກັນເລີຍເດີ ວ່າແລ້ວກໍໄປເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍກໍຊິມາເຮັດແນວກິນໃຫ້ທຸກຄົນເບິ່ງເດີ. ຊຶ່ງເຮັດແນວກິນມື້ນີ້ຈອຍກໍຄືຈະເອົາໄກ່ໄປຂົ້ວເຮັດແນວກິນສູ່ຄົນທີ່ມາກ່ຽວເຂົ້າຂອງຄອບຄົວເຮົາ. ມາກ່ຽວເຂົ້າມື້ນີ້ກໍສາມສີ່ຄົນ, ຄົນກໍບໍ່ຫຼາຍ, ເຮົາກໍຂົ້ວໄກ່ໂຕໜຶ່ງເອົາສູ່ກິນ. ກໍຫຼາຍໆຄົນເລີຍຖາມຈອຍວ່າ ຈອຍ ອັນໄກ່ທີ່ພວກເຈົ້າລ້ຽງຫັ້ນ ພວກເຈົ້າລ້ຽງໄວ້ເຮັດຫຍັງ? ໄວ້ຂາຍ ຫຼືວ່າໄວ້ກິນ? ກໍລວມໆກໍຄືຄຳຕອບທັງສອງຢ່າງເລີຍ, ໄວ້ກິນແລ້ວກະໄວ້ຂາຍ. ເຫຼືອກິນກະຂາຍ, ແຕ່ໃຊ້ເຫຼືອຂາຍນີ້ບໍ່ມີດອກ, ເພາະວ່າມີແຕ່ຄັນເຮົາລ້ຽງຫຼາຍກະເຫຼືອກິນແບບນີ້, ກິນ ຂາຍກະສ່ວນຫຼາຍຈະຂາຍຍາມຈຳເປັນ ຊ່ວງທີ່ຄອບຄົວຈົນ ບໍ່ມີເງິນໃຊ້ນູ້ນນີ້ນັ້ນ ເລັກໆນ້ອຍໆ ກະສາມາດຂາຍເປັດຂາຍໄກ່ທີ່ເຮົາລ້ຽງມາໄດ້ເລີຍ. ຫຼັງຈາກນັ້ນແລ້ວກະເອົາເງິນມາໃຊ້ໃນຄອບຄົວ ອີ່ຫຍັງປະມານນີ້. ແລ້ວຈອຍກໍຄືແບບ ອັນນີ້ກໍຄືເອົາມາເຮັດແນວກິນໃຫ້ເບິ່ງ. ສຳລັບຫຼາຍຄົນຖາມວ່າເປັນຫຍັງຈອຍຄືບໍ່ມັກກິນຊີ້ນແດ່ ຄືບໍ່ເຫັນກິນຊີ້ນ, ກໍຄືຈອຍເອງກໍຄືສ່ວນຕົວຈອຍ ຈອຍບໍ່ມັກກິນຊີ້ນປານໃດ ເພາະວ່າຈອຍມັກກິນແຕ່ຜັກ. ເວລາຫຼາຍໆຄົນເຮົາຈັ່ງຈະເອົາຊີ້ນມາ ເອົາເນື້ອໄກ່ເນື້ອເປັດມາ ເອົາໄກ່ເອົາເປັດມາຂົ້ວໃຫ້ທຸກຄົນເບິ່ງ ແບບມາຂົ້ວເຮັດແນວກິນໃຫ້ສູ່ຫຼາຍໆຄົນກິນແບບນີ້ນະ. ສຳລັບຕົວຈອຍເອງແລ້ວບໍ່ມັກກິນຢູ່ແລ້ວ. ຫຼັງຈາກນີ້ຂົ້ວໄປຂົ້ວມາກໍຄືແລ້ວແລ້ວ. ສຳລັບຂົ້ວໄກ່ຂອງຈອຍກໍຄືແລ້ວແລ້ວສຳລັບນີ້ທຸກຄົນ. ອັນນີ້ກໍຄືໄກ່ຈອຍຂົ້ວມັນ ຈອຍຊິໄປເຮັດຕົ້ມກັບແຈ່ວເດີທຸກຄົນ. ຈອຍກໍເຮັດແຈ່ວຕັບນຳ. ຕໍ່ມາກໍຄືເອົານ້ຳທອກໃສ່ໝໍ້ ກຽມຂ້າງໝໍ້ເລີຍ ແລ້ວກໍເອົາເກືອໃສ່ ແປ້ງນົວໃສ່ ໝາກເຜັດໃສ່ແບບນີ້ ແລ້ວກໍສາມາດເອົາ ອັນນີ້ຈອຍແປ້ງນົວຍັງບໍ່ທັນໄດ້ໃສ່ເທື່ອເດີ ຕົ້ມໄກ່ເຂົາໃສ່ແຕ່ເກືອ. ຫຼັງຈາກນີ້ແລ້ວກໍເອົາໝໍ້ໄປຄ້າງໄວ້ ເຮົາກໍຄ້າງໄວ້ຈົນກວ່າໝໍ້ມັນຊິຟົດເດ້. ຫຼັງຈາກນັ້ນ ກ່ອນຖ້າໝໍ້ຟົດ ຈອຍກໍໄປເລາະຫາເກັບເອົາຜັກຫອມ ກຽມຊິມາເຮັດແຈ່ວຕັບ ກໍຄືຈອຍຊິມາເອົາໃບໝາກນາວກ່ອນທຸກຄົນ. ເຮົາເຮັດແຈ່ວຕັບໄກ່ ເຮົາກໍຄືຈະເອົາໃບໝາກນາວໃສ່ ແລ້ວກໍຜັກແພ້ວໃສ່ແບບນີ້ເດີ. ອັນນີ້ກໍຄືຈະເປັນຜັກແພ້ວ ຜັກແພ້ວກໍຊ່ວງນີ້ກໍຄືແບບວ່າມັນຫົດມັນແກ່ຈັ່ງໃດບໍ່ຮູ້ ເພາະວ່າບໍ່ໄດ້ຕັດຕົ້ນມັນ. ຄັນເຮົາຕັດຕົ້ນມັນແລ້ວມັນຊິງາມເດ້ຜັກແພ້ວ. ຫຼັງຈາກນີ້ຕໍ່ມາກໍຄືມາລ້າງນ້ຳ ຜັກຫອມທີ່ເກັບມາໄດ້ກໍຄືມີແຄ່ສອງຢ່າງ ຄືຫອມແພ້ວ ແລ້ວກໍໃບໝາກນາວແບບນີ້ເດີທຸກຄົນ ທີ່ຈອຍຈະໃສ່ແຈ່ວ. ຫຼັງຈາກນີ້ແລ້ວກໍມາເບິ່ງໝໍ້ ໝໍ້ມັນກໍຟົດແລ້ວ ເຮົາກໍຄືເອົາຊີ້ນໄກ່ລົງໄປເລີຍ ຕົ້ມໄກ່ແບບນີ້ນະ. ໄກ່ເຮົາກໍຄືຕົ້ມເຖິງໂຕແບບນີ້ເລີຍ ເວລາເອົາອອກມັນຈະໄດ້ງ່າຍ. ຫຼັງຈາກນີ້ຕໍ່ມາກໍຄືໄປຫາເກັບຜັກກາດ ເກັບຜັກກາດມາໃສ່ນ້ຳຕົ້ມ. ຜັກກາດນີ້ກໍຄືບໍ່ໄດ້ອອກທຳມະຊາດເດີ ເຮົາຕ້ອງໄດ້ປູກເອົາ. ອັນນີ້ກໍຄືແມ່ຂອງຈອຍປູກຢູ່ໃນຫ້ວຍ ປູກແບບບໍ່ຕ້ອງຫົດນ້ຳເລີຍ. ຜັກທີ່ຢູ່ບ້ານຈອຍກໍຄືແບບຈະປູກແບບນີ້ທຸກຄົນ ເຮົາບໍ່ຕ້ອງຫົດນ້ຳ ບໍ່ຕ້ອງໃສ່ປຸ໋ຍ ບໍ່ຕ້ອງໃສ່ຢາອີ່ຫຍັງທັງສິ້ນເລີຍ ປູກແບບທຳມະຊາດ. ຖ້າແຕ່ຝົນຕົກລົງມາ ຫຼືວ່າອາກາດເຢັນ ຜັກມັນກໍງາມໄດ້. ອັນນີ້ກໍຄືຜັກກາດທີ່ຈອຍມາເລາະເກັບ ເກັບສ່ຳໃດກໍໄດ້ ເກັບເທົ່າທີ່ເຮົາຈະກິນ ວ່າມັນຊິໝົດ ຫຼືວ່າບໍ່ໝົດຫຍັງ ມັນກໍຕາມໃຈເຮົາ ເພາະວ່າເປັນຂອງເຮົາປູກເອງ ອີ່ຫຍັງແບບນີ້ນະ. ແຕ່ວ່າຈະວ່າຈອຍປູກເອງກໍບໍ່ແມ່ນ ແມ່ຂອງຈອຍເປັນຄົນປູກເດີ. ຫຼັງຈາກນີ້ເກັບຜັກມາໄດ້ແລ້ວກໍມາລ້າງນ້ຳທຸກຄົນ ກໍລ້າງນ້ຳແບບວ່າລ້າງກະນະ ລ້າງບ່ອນເກົ່າບ່ອນເດີມ ນ້ຳຫ້ວຍ ນ້ຳກິນ ນ້ຳໃສ ເຮົາກໍຄືແມ່ນບ່ອນນີ້ເລີຍເດີ. ນ້ຳກິນກໍຢູ່ບ່ອນນີ້ ນ້ຳໃສກໍຄືຢູ່ບ່ອນນີ້ ທຸກຢ່າງຄືຢູ່ບ່ອນນີ້ໝົດເລີຍ ລວມເປັນນ້ຳທີ່ເອົາມາຈາກຫ້ວຍ ຈາກພູເຂົາສູງລົງມາ ແລ້ວກໍໃຊ້ນ້ຳໄປຕໍ່ ແລ້ວມາປ່ອຍຢູ່ໃນຖຽງນາແບບນີ້ ແລ້ວກໍມີນ້ຳໃສຕະຫຼອດທັງປີ. ຫຼັງຈາກນີ້ກໍຄືຕໍ່ມາກໍພາກັນ ບໍ່ແມ່ນພາກັນດອກ ຜູ້ດຽວນີ້ແຫຼະ ຄືຮອຍໝາກເຜັດຈີ່ກຽມເຮັດແຈ່ວທຸກຄົນ. ອັນນີ້ຄືໝາກເຜັດ ຢູ່ບ້ານຈອຍຊິເອີ້ນມັນໝາກເອືອດເດີ. ໝາກເອືອດເຮົາກໍຄືປູກເອົາທຸກຢ່າງ ຄືສ່ວນຫຼາຍຈະປູກເອົາແຫຼະ ເພາະວ່າບ້ານເຮົາບໍ່ມີຕະຫຼາດ ບໍ່ມີທີ່ພັກອີ່ຫຍັງເລີຍ. ຫຼັງຈາກນີ້ເຮົາກໍຈີ່ໝາກເອືອດໄປທຸກຄົນ ແລ້ວກໍຄືແລ້ວແລ້ວສຳລັບການຈີ່ໝາກເອືອດ ໝາກເຜັດ. ຕໍ່ມາກໍເບິ່ງຊີ້ນໄກ່ ມັນກໍສຸກແລ້ວ ເຮົາກໍສາມາດເອົາອອກຈາກໝໍ້ໄດ້ເລີຍ. ຫຼັງຈາກເອົາຊີ້ນໄກ່ອອກຈາກໝໍ້ແລ້ວ ເຮົາກໍຄືປະໝໍ້ກໍປິດໄວ້ ອັນນັ້ນກຽມປະໃຫ້. ຫຼັງຈາກອັນນີ້ເຮົາກໍຄືມາຊອຍຊີ້ນໄກ່ທຸກຄົນ ເຮັດແນວກິນເຮົາກໍຄືຊອຍແບບ ບາງເທື່ອກໍສ່ວນຫຼາຍຕັບເຕີຈອຍກໍຈະອອກເດີ ເພາະວ່າຈອຍຊິເຮັດແຈ່ວເດ້. ຫຼັງຈາກນີ້ຈອຍກໍສາມາດແບບຈີກເອົາທຸກຄົນ. ສ່ວນຫຼາຍຊີ້ນໄກ່ຢູ່ບ້ານຈອຍເຂົາຊິແບບຕັດ ບາງເທື່ອມັນກໍກະເດັນອອກ ສ່ວນຫຼາຍຈະເອົາມືຈີກແບບນີ້ເລີຍ ສຳລັບໄກ່ທີ່ເຮົາຈະກິນ. ອັນນີ້ກໍຄືເຮັດແບບງ່າຍໆ ທຸກຄົນເຮັດເອງກິນເອງ ກໍຄືບໍ່ໄດ້ຍາກອີ່ຫຍັງຫຼາຍດອກ ກໍຄືແບບນີ້ແຫຼະ. ຫຼາຍຄົນກໍແບບເຫັນເອົາມືຈັບແບບນີ້ ບາງທີອາດຈະບອກວ່າບໍ່ສະອາດຈັ່ງຊັ້ນຈັ່ງຊີ້ ທີ່ຈິງແລ້ວເຮົາກໍລ້າງມືຢູ່ເດີ ກ່ອນເຮົາຊິຈັບແບບນີ້ ເຮັດແນວກິນແບບນີ້ນະ ເພາະວ່າສ່ວນຫຼາຍເຂົາກໍເຮັດຈັ່ງຊີ້ຢູ່ແລ້ວ. ຕໍ່ມາຊອຍຊີ້ນໄກ່ແລ້ວ ແລ້ວຕໍ່ມາຈອຍກໍຄືຊອຍຕັບຊອຍເຕີເລີຍທຸກຄົນ ກຽມຊິເຮັດແຈ່ວຕັບແຈ່ວເຕີໂຕໄກ່ເດີ. ອັນນີ້ກັບຊີ້ນໄກ່ ກໍຄືແຈ່ວຕັບເລີຍ ເຮັດແບບບ້ານໆ ເຮັດແບບງ່າຍໆ ທຸກຄົນ. ເຮົາກໍຊອຍເຮັດໃຫຍ່ໆ ຄັນເຮັດຊອຍເຮັດອັນໝຸ່ນໆ ກິນມັນກໍຄືມັນຈັບມັນບໍ່ໄດ້ຕອນ ບໍ່ໄດ້ອັນນັ້ນ ຄືບໍ່ແຊບ ໃຫ້ມັນໄດ້ຕອນພ້ອມ. ແລ້ວກໍຊອຍຜັກອັນແພ້ວໜ້ອຍໜຶ່ງ ແລ້ວກໍຜັກໃບໝາກນາວທີ່ຈອຍໄປເກັບມາແຫຼະ. ອັນນີ້ຄືເຄື່ອງປຸງທີ່ຈອຍຈະໃສ່ເດີທຸກຄົນ. ຫຼັງຈາກຊອຍແລ້ວກໍຄືເອົາໃສ່ນ້ຳຕັບໄດ້ເລີຍ ເພາະວ່າຕຳພ້ອມກັນກໍໄດ້ຄືກັນ. ຕໍ່ມາກໍຊອຍຫອມບົວຫອມທຽມ ໃບຫອມບົວຫອມທຽມທີ່ປູກຢູ່ນຳຜັກກາດຫັ້ນລະ. ຫຼັງຈາກນີ້ແລ້ວກໍຕໍ່ມາກໍຄືເອົາອັນໝາກເຜັດໃສ່ໃນຄົກ ແລ້ວກໍກະທຽມໃສ່ ເອົາແປ້ງນົວໃສ່ ເກືອໃສ່ ແລ້ວກໍຄືຕຳເລີຍທຸກຄົນ. ແບບເຄື່ອງປຸງເຮົາກໍຄືມີແຄ່ນີ້ແຫຼະ. ຫຼັງຈາກຕຳໝາກເຜັດໄປດົນສັກພັກໜຶ່ງ ມັນອັນແຫຼກແລ້ວ ກໍຄືສາມາດເອົາອັນຕັບໄກ່ທີ່ເຮົາຊອຍນັ້ນ ແລ້ວກໍຜັກຫອມໃສ່ນຳກັນເລີຍ ແລ້ວກໍຕຳເລີຍ. ຜັກຫອມອັນ ບາງເທື່ອນີ້ບາງຄົນກໍຊິແຍກອອກເອົາໃສ່ຕາມຫຼັງ ແຕ່ສຳລັບຈອຍຖ້າຢາກໃຫ້ມັນໝຸ່ນເທົ່າກັນເລີຍ ກໍເອົາໃສ່ນຳກັນເລີຍ. ແລ້ວນ້ຳທີ່ຈອຍໃສ່ກໍຄືຈະເປັນນ້ຳຕົ້ມໄກ່ເດີທຸກຄົນ. ຈອຍຊິເອົານ້ຳຕົ້ມໄກ່ທີ່ຈອຍຕົ້ມໂຕໄກ່ ແລ້ວນ້ຳຮ້ອນໆມາໃສ່ ມັນກໍຄືແລ້ວແລ້ວ. ສຳລັບເຮັດແຈ່ວຕັບອັນໄກ່ກໍຄືເຮັດແບບນີ້ງ່າຍໆ ບໍ່ໄດ້ຍາກອີ່ຫຍັງຫຼາຍທັງສິ້ນເລີຍ ຄືງ່າຍແຮງ. ຫຼັງຈາກນີ້ແລ້ວຕໍ່ມາເຮັດແນວກິນແບບນັ້ນແລ້ວ ແລ້ວຕໍ່ມາກໍແປ້ງນົວໃສ່ໃນໝໍ້ ກຽມເອົາຜັກກາດໃສ່ນ້ຳຕົ້ມໄກ່ເລີຍທຸກຄົນ. ອັນນີ້ຄືນ້ຳຕົ້ມໄກ່ເດີ. ຜັກກາດນີ້ກໍຄືໂຄດຫຼາຍ ເບິ່ງໝໍ້ຄືວ່ານ້ອຍໆ ແຕ່ວ່າກໍເຕັມອັນພໍດີໝົດໝໍ້ຢູ່ເດີ ເພາະວ່າຜັກກາດມັນຍັງອ່ອນແມະທຸກຄົນ. ເຮົາກໍສາມາດເອົາໃສ່ໄປ ມັນນ້ຳຮ້ອນເດືອດມາ ມັນກໍຫຍອບລົງເລື້ອຍໆ ຜັກກາດ. ຫຼັງຈາກນີ້ກໍຝາໝໍ້ປົກໄວ້ ຝາໝໍ້ປົກໄວ້ດົນສັກພັກໜຶ່ງ ແລ້ວກໍເບິ່ງມັນໜ້າຈະຟົດອີກເທື່ອໜຶ່ງແລ້ວ ຜັກມັນກໍໜ້າຈະໃກ້ສຸກແລ້ວ ກໍສາມາດມາຟືນໄດ້. ຫຼັງຈາກຟືນໝໍ້ໄປແບບພັກດົນສັກພັກໜຶ່ງ ມັນຈະສຸກ ເຮົາຈະປົງແທ້ໆ ກໍຄືສາມາດເອົາຜັກຫອມໃສ່. ຜັກຫອມຈອຍໃສ່ກໍຄືຈະເປັນຜັກຫອມບົວເດີທຸກຄົນ. ໃສ່ແກງອັນນ້ຳຕົ້ມໄກ່ແບບນີ້ກໍຄືແລ້ວ. ແລ້ວຕໍ່ມາກໍຄືສາມາດຕັກອັນຊີ້ນໄກ່ໃສ່ໃນຖ້ວຍ ກຽມຊິກິນເຂົ້າເລີຍ. ກໍຄືຊີ້ນໄກ່ກໍຄືແບບນີ້ທຸກຄົນ ເປັນຕອນໃຫຍ່ໆ. ບາງຄົນເບິ່ງກໍມັນຈະບໍ່ໜ້າກິນ ແຕ່ທີ່ຈິງແລ້ວມັນກໍໜ້າກິນຫັ້ນແຫຼະ ແບບບ້ານໆເນາະ ເຮັດແນວໃດກິນແນວນັ້ນກໍຄືແຊບ. ແລ້ວກໍຄືແລ້ວແລ້ວ. ສຳລັບນີ້ເຮົາກໍຄືມາກິນເຂົ້າ ມາເດີທຸກຄົນ ກິນເຂົ້ານຳກັນ. ແຊບບໍ່ແຊບກໍຕ້ອງແຊບໄປກ່ອນ. ທີ່ຈິງແລ້ວມັນກໍແຊບຫັ້ນແຫຼະ ເພາະວ່າເຮົາມັກແນວໃດເຮັດແນວນັ້ນກິນ. ແລ້ວຜູ້ໃດທີ່ມັກຄລິບແບບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍເດີ ເພື່ອເບິ່ງຄລິບຕໍ່ໄປ. ວ່າແລ້ວກໍໄປ ບາຍບາຍ.